ພິທີປະກາດບ້ານດອນບົກໃໝ່ແສງຈັນ, ບ້ານໃໝ່ຫີນລາດ, ບ້ານສະໝອງໃໝ່ປິ່ນດົງ ແລະ ບ້ານດົງບາກໃໝ່ຫີນຄຳ ເປັນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ເຊິ່ງເປັນບ້ານທີ 7, ທີ 8, ທີ 9, ທີ 10 ຂອງເມືອງສະໜາມໄຊ ແລະ ເປັນບ້ານທີ 39, 40, 41, 42 ຂອງແຂວງອັດຕະປື ແມ່ນໄດ້ຈັດຂຶ້ນໃນວັນທີ 13 ພຶດສະພາ 2025 ນີ້ ທີ່ຫ້ອງການບ້ານດົງບາກໃໝ່ຫີນຄຳ ໂດຍການເປັນປະທານຮ່ວມຂອງສະຫາຍພັນໂທ ຄຳໂພໄຊ ໄຊຍະເສນາ ຮອງເລຂາພັກເມືອງ ເມືອງສະໜາມໄຊ, ມີສະຫາຍພັນໂທ ບຸນຍົງ ໄຊຍະຕະກຸນ ຄະນະພັກຮາກຖານຫ້ອງ, ຮອງຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງ, ຜູ້ຊີ້ນຳວຽກງານກໍ່ສ້າງຮາກຖານ, ມີຄະນະພັກຄະນະບັນຊາກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບເມືອງສະໜາມໄຊ, ມີຄະນະກໍ່ສ້າງຮາກຖານການເມືອງ ມະຕິ 53 ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ແຂກຖືກເຊີນ, ອຳນາດການປົກຄອງສີ່ບ້ານ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ທ່ານ ສົມສັກ ໄຊຍະແສງ ເລຂາພັກບ້ານ, ນາຍບ້ານ ບ້ານດອນບົກໃໝ່ແສງຈັນ ເມືອງສະໜາມໄຊ ເຊິ່ງຕາງໜ້າໃຫ້ສີ່ບ້ານຂຶ້ນຜ່ານບົດສະຫຼຸບຕີລາຄາການກໍ່ສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງປະຈຳປີ 2024-2025 ພ້ອມທັງຜ່ານທິດທາງແຜນການຂອງບ້ານໃນຕໍ່ໜ້າ, ເຊິ່ງໄລຍະຜ່ານມາອຳນາດການປົກຄອງບ້ານໄດ້ສົມທົບກັບພະນັກງານວິຊາການທີ່ກ່ຽວຂ້ອງ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ໂດຍນຳເອົາເນື້ອໃນເອກະສານຕ່າງໆມາເຜີຍແຜ່ຢ່າງທົ່ວເຖິງ, ເຮັດໃຫ້ປະຊາຊົນພາຍໃນບ້ານໄດ້ຮັບຮູ້ ແລະ ເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກລັດ, ແນວທາງຂອງວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ, ເພື່ອເຮັດໃຫ້ວຽກງານດັ່ງກ່າວນີ້ເຂົ້າເຖິງປວງຊົນຢ່າງແທ້ຈິງ ໃນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ໃຫ້ໄດ້ຄອບຄົວທີ່ໄດ້ຄົບມາດຖານເງື່ອນໄຂຂອງການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ. ຜ່ານການປະເມີນຜົນສາມາດຢັ້ງຢືນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ແມ່ນຄົບຖ້ວນຕາມສອງເນື້ອໃນ ຫົກມາດຖານເງື່ອນໄຂທີ່ຕິດພັນກັບການເປັນບ້ານສາມສ້າງ ຕາມທິດການສ້າງບ້ານສັງຄົມນິຍົມຂອງຂັ້ນເທິງທີ່ໄດ້ກຳນົດໄວ້, ເຊິ່ງບ້ານດອນບົກໃໝ່ແສງຈັນສາມາດຢັ້ງຢືນບ້ານປ້ອງກັນຊາດເຂັ້ມແຂງໄດ້ 309 ຄອບຄົວ ເທົ່າກັບ 82.4 ສ່ວນຮ້ອຍ, ຄອບຄົວບໍ່ໄດ້ຮັບໃບຢັ້ງຢືນ 66 ຄອບຄົວ ເທົ່າກັບ 17.6 ສ່ວນຮ້ອຍ, ບ້ານໃໝ່ຫີນລາດສາມາດຢັ້ງຢືນບ້ານປ້ອງກັນຊາດເຂັ້ມແຂງໄດ້ 243 ຄອບຄົວ ເທົ່າກັບ 81 ສ່ວນຮ້ອຍ, ຄອບຄົວບໍ່ໄດ້ຮັບໃບຢັ້ງຢືນ 55 ຄອບຄົວ ເທົ່າກັບ 18.5 ສ່ວນຮ້ອຍ, ບ້ານສະໝອງໃໝ່ປິ່ນດົງສາມາດຢັ້ງຢືນບ້ານປ້ອງກັນຊາດເຂັ້ມແຂງ 536 ຄອບຄົວ ເທົ່າກັບ 90.6 ສ່ວນຮ້ອຍ, ຄອບຄົວບໍ່ໄດ້ຮັບໃບຢັ້ງຢືນ 55 ຄອບຄົວ ເທົ່າກັບ 19 ສ່ວນຮ້ອຍ ແລະ ບ້ານດົງບາກໃໝ່ຫີນຄຳສາມາດຢັ້ງຢືນບ້ານປ້ອງກັນຊາດເຂັ້ມແຂງໄດ້ 536 ຄອບຄົວ ເທົ່າກັບ 90.6 ສ່ວນຮ້ອຍ, ຄອບຄົວບໍ່ໄດ້ຮັບໃບຢັ້ງຢືນ 55 ຄອບຄົວ ເທົ່າກັບ 19.4 ສ່ວນຮ້ອຍ. ສະຫາຍພັນໂທ ບຸນຈັນ ເທບພິທັກ ຫົວໜ້າພະແນກກໍ່ສ້າງຮາກຖານ ກອງບັນຊາການທະຫານແຂວງ ຍັງໄດ້ຜ່ານຂໍ້ຕົກລົງຫົວໜ້າກອງບັນຊາການທະຫານແຂວງ ແລະ ຂໍ້ຕົກລົງຫົວໜ້າກອງບັນຊາການທະຫານເມືອງສະໜາມໄຊ ວ່າດ້ວຍການຮັບຮອງ ແລະ ຢັ້ງຢືນເອົາບ້ານທັງສີ່ບ້ານດັ່ງກ່າວເປັນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ພ້ອມທັງຈັດພິທີມອບໃບຢັ້ງຢືນໃຫ້ບັນດາຄອບຄົວປ້ອງກັນຊາດເຂັ້ມແຂງຢ່າງສົມກຽດ. ໂດຍການກ່າວມອບຂອງສະຫາຍພັນໂທ ບຸນຍົງ ໄຊຍະຕະກຸນ ຄະນະພັກຮາກຖານຫ້ອງ, ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງ ແລະ ສະຫາຍພັນໂທ ຄຳສະໄໝ ໄຊຍະຈັກ ຫົວໜ້າການເມືອງກອງບັນຊາການທະຫານເມືອງສະໜາມໄຊ. ນອກນັ້ນຍັງໄດ້ຜ່ານຂໍ້ແຂ່ງຂັນ ແລະ ຈັບມືນຳເອົາເນື້ອໃນໄປຈັດຕັ້ງປະຕິບັດເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ຕອນທ້າຍພິທີ, ຄະນະປະທານ ພ້ອມດ້ວຍພໍ່ແມ່ປະຊາຊົນ ກໍໄດ້ຮ່ວມກັນເປີດປ້າຍບ້ານປ້ອງກັນຊາດເຂັ້ມແຂງ ແລະ ຫຼັນຄ້ອງ 9 ບາດ ເພື່ອເປັນສິລິມົງຄຸນໃຫ້ສີ່ບ້ານດັ່ງກ່າວຕື່ມອີກ.